ປີ 2024 ບໍລິສັດຂຸດຄົ້ນແຮ່ທາດຢູ່ແຂວງໄຊສົມບູນ ນຳເຂົ້າສານເຄມີ 38 ທາດ ເກືອບ 200,000 ໂຕນ. ທ່ານ ພາທໍ ຕົງເຢີທໍ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງໄຊສົມບູນ ລາຍງານຕໍ່ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງເຄມີປະຈຳປີ 2024 ແລະ ທິດທາງແຜນການປີ 2025 ຂອງພະແນກອຸດສາຫະກຳ ແລະ ການຄ້າແຂວງ ວັນທີ 27 ມີນາ 2025 ນີ້ວ່າ ໃນໄລຍະເດືອນ 9 ຫາເດືອນ 12 ປີ 2024 ມີການສະເໜີຂໍອະນຸຍາດນຳເຂົ້າເຄມີທັງໝົດສີ່ບໍລິສັດຄື ບໍລິສັດພູເບ້ຍມາຍນິງຈຳກັດ ນຳເຂົ້າທັງໝົດ 26 ທາດ ນ້ຳໜັກ 190,472 ໂຕນ, ບໍລິສັດຮ່ວມມືພັດທະນາບໍ່ແຮ່ໄຊສົມບູນຈຳກັດ ນ້ຳໜັກ 250 ໂຕນ, ບໍລິສັດລາວໄທຊານຈູຈິວມາຍນິງຈຳກັດ ນຳເຂົ້າເຈັດທາດ ນ້ຳໜັກ 443 ກວ່າໂຕນ ແລະ ບໍລິສັດຫຼົງຈຽງມາຍນິງຈຳກັດ ນຳເຂົ້າສີ່ທາດ ນ້ຳໜັກ 157 ກວ່າໂຕນ, ລວມທາດເຄມີທີ່ນຳເຂົ້າມາແຂວງໄຊສົມບູນ ມີທັງໝົດ 191,323 ກວ່າໂຕນ. ກອງປະຊຸມໄດ້ເຫັນດີໃຫ້ສືບຕໍ່ເອົາໃຈໃສ່ໃນການແລກປ່ຽນບົດຮຽນ, ການປະສານສົມທົບເຊິ່ງກັນແລະກັນຢ່າງກົມກຽວ ເພື່ອພ້ອມກັນເຄື່ອນໄຫວວຽກງານຄຸ້ມຄອງເຄມີຢູ່ແຂວງໄຊສົມບູນໃຫ້ນັບມື້ມີຜົນສຳເລັດໃນບາດກ້າວໃໝ່ໃຫຍ່ຫຼວງກວ່າເກົ່າ, ກ້າວໄປສູ່ການຈຳກັດ ແລະ ຫຼຸດຜ່ອນບັນຫາຜົນກະທົບທີ່ເກີດຈາກການນຳໃຊ້ເຄມີຕໍ່ທຳມະຊາດ, ສິ່ງແວດລ້ອມ, ການດຳລົງຊີວິດຂອງປະຊາຊົນ ແລະ ຄວາມສະຫງົບສຸກຂອງສັງຄົມ ໃຫ້ນັບມື້ຫຼຸດໜ້ອຍຖອຍລົງ ແລະ ຫັນການຄຸ້ມຄອງລັດຄຸ້ມຄອງເສດຖະກິດສັງຄົມ ດ້ວຍກົດໝາຍ, ລະບຽບການ ແລະ ຕາມທິດຫັນເປັນທັນສະໄໝ, ສີຂຽວ ແລະ ຍືນຍົງເທື່ອລະກ້າວ.